ກະຊວງຍຸຕິທຳ ໄດ້ຈັດກອງປະຊຸມກວດກາຄວາມສອດຄ່ອງຮ່າງກົດໝາຍວ່າດ້ວຍການປູກຝັງ. ໃນລະຫວ່າງວັນທີ 17 ຫາ 19 ເມສາ 2025 ກະຊວງຍຸຕິທຳໄດ້ຈັດກອງປະຊຸມກວດກາຄວາມສອດຄ່ອງຮ່າງກົດໝາຍວ່າດ້ວຍການປູກຝັງຂຶ້ນ, ໂດຍການເປັນປະທານຮ່ວມຂອງທ່ານ ກົງຈີ ຢາງຈື ຮອງລັດຖະມົນຕີກະຊວງຍຸຕິທຳ ແລະ ທ່ານ ກີແກ້ວ ສິງນາວົງ ຮອງລັດຖະມົນຕີກະຊວງກະສິກຳ ແລະ ປ່າໄມ້, ມີຫົວໜ້າຄະນະຮັບຜິດຊອບສ້າງກົດໝາຍວ່າດ້ວຍການປູກຝັງ, ໂດຍມີຜູ້ຕາງໜ້າຈາກກຳມາທິການກົດໝາຍ, ກຳມາທິການເສດຖະກິດເຕັກໂນໂລຊີ ແລະ ສິ່ງແວດລ້ອມ ສະພາແຫ່ງຊາດ, ກົມນິຕິກຳ ຫ້ອງວ່າການສຳນັກງານນາຍົກລັດຖະມົນຕີ, ກະຊວງຍຸຕິທຳ ພ້ອມດ້ວຍຄະນະຮັບຜິດຊອບສ້າງກົດໝາຍວ່າດ້ວຍການປູກຝັງເຂົ້າຮ່ວມ. ຈຸດປະສົງການສ້າງກົດໝາຍວ່າດ້ວຍການປູກຝັງສະບັບນີ້ ຈະກຳນົດເອົາຫຼັກການ, ລະບຽບການ ແລະ ມາດຕະການກ່ຽວກັບການຄຸ້ມຄອງ, ຕິດຕາມ, ກວດກາວຽກງານປູກຝັງ ເພື່ອເຮັດໃຫ້ວຽກງານດັ່ງກ່າວໄດ້ຮັບການຈັດຕັ້ງປະຕິບັດຢ່າງມີປະສິດທິພາບ ແລະ ປະສິດທິຜົນ, ແນໃສ່ນຳໃຊ້, ປົກປັກຮັກສາ ແລະ ພັດທະນາທີ່ດິນກະສິກຳ, ຮັບປະກັນການປູກຝັງໃຫ້ມີຄວາມໝັ້ນຄົງທາງດ້ານສະບຽງອາຫານ, ໂພຊະນາການ ແລະ ຜະລິດເປັນສິນຄ້າ, ຕິດພັນກັບການຫັນເປັນອຸດສາຫະກຳທີ່ທັນສະໄໝຕາມທິດສີຂຽວ, ສະອາດ ແລະ ຍືນຍົງ, ປັບປຸງຊີວິດການເປັນຢູ່ຂອງປະຊາຊົນລາວບັນດາເຜົ່າໃຫ້ດີຂຶ້ນ, ສາມາດເຊື່ອມໂຍງກັບພາກພື້ນ ແລະ ສາກົນ, ປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງຊາດ. ວຽກງານປູກຝັງແມ່ນຂະບວນການປູກພືດທີ່ນຳໃຊ້ປັດໄຈການຜະລິດເປັນຕົ້ນແມ່ນ ທີ່ດິນ, ນ້ຳ, ຝຸ່ນ, ແນວພັນ, ແຮງງານ, ເຄື່ອງມື, ກົນຈັກ ເພື່ອເຮັດໃຫ້ຜົນຜະລິດໄດ້ທັງປະລິມານ ແລະ ຄຸນນະພາບ, ສາມາດສະໜອງສະບຽງອາຫານຢ່າງພຽງພໍໃຫ້ແກ່ສັງຄົມ ແລະ ວັດຖຸດິບໃຫ້ແກ່ໂຮງງານອຸດສາຫະກຳປຸງແຕ່ງ ເປັນສິນຄ້າຮັບໃຊ້ພາຍໃນ ແລະ ສົ່ງອອກ. ເພື່ອເຮັດໃຫ້ກົດໝາຍວ່າດ້ວຍການປູກຝັງມີເນື້ອໃນຄົບຖ້ວນ ແລະ ສົມບູນຮັດກຸມ, ບັນດາຜູ້ແທນກອງປະຊຸມໄດ້ຄົ້ນຄວ້າປຶກສາຫາລືຢ່າງກົງໄປກົງມາ ເພື່ອເຮັດໃຫ້ກົດໝາຍສະບັບດັ່ງກ່າວຜ່ານການຮັບຮອງຈາກສະພາແຫ່ງຊາດ, ນຳມາເຜີຍແຜ່ ແລະ ນຳໃຊ້ກົດໝາຍສະບັບນີ້ຢ່າງມີປະສິດທິພາບ ແລະ ໄດ້ຮັບປະສິດທິຜົນເປັນຢ່າງດີ.